ນຳບິດຄອຍ ເບິ່ງບິດຄອຍ. ໂອເຄ ບິດຄອຍກໍເປັນແນວໂນ້ມຂາລົງເນາະ ບິດຄອຍກໍຂຶ້ນມາຮອດ 150,000 ປາຍເນາະ. ໂອເຄ ແຕ່ວ່າເປັນແນວໂນ້ມຂາລົງ ທຸກຄົນເຫັນບໍ່? ສອງເສັ້ນຕົວນີ້ເດີ ມັນບົ່ງບອກເຖິງເທຣນເນາະ ຊັດເຈນເລີຍເນາະ ບອກເຖິງເທຣນຊັດເຈນເລີຍເນາະ. ມື້ອື່ນທຸກຄົນເນາະ ດຽວຂ້ອຍຈະເອົາຄລິບລົງໃຫ້ເບິ່ງເດີເນາະ ທາງຊ່ອງຢູທູບທຸກຄົນເນາະ ຊ່ອງຢູທູບເນາະ ສຳລັບການນຳໃຊ້ສອງເສັ້ນ Moving Average Double ຕົວນີ້ທຸກຄົນເນາະ ເປັນເສັ້ນຄ່າສະເລ່ຍສອງເສັ້ນຕົວນີ້ເລີຍເນາະ. ໂອເຄ ໂອເຄ ອີທີຣຽມເນາະ. ໂອເຄທຸກຄົນເນາະ ມາຮອບນີ້ຂ້ອຍຕັດສິນໃຈແລ້ວເນາະ ຂ້ອຍຕັດສິນໃຈລະ ຂ້ອຍຈະເທຣດກຣາຟຂອງດອດຄອຍເດີທຸກຄົນເດີ ກຣາຟຂອງດອດຄອຍເນາະ. ດຽວຣີເຟຣຊໜ້າຈໍບາດໜຶ່ງເນາະ. ໂອເຄ ອິນເຕີເນັດກະອາດຈະຊ້າແດ່ທຸກຄົນເນາະ ຝົນຕົກນີ້ ອິນເຕີເນັດບໍ່ຄ່ອຍໄວເນາະ. ໂອເຄ ມາທຸກຄົນເນາະ ສຳລັບຮອບນີ້ເດີທຸກຄົນເດີເນາະ ທີມງານທີ່ເຂົ້າມາຮ່ວມມີດຕິງທຸກຄົນເນາະ ກະສາມາດທີ່ຈະຕາມໄດ້ສວນໄດ້ທຸກຄົນເນາະ ວິເຄາະກຣາຟໄປນຳກັນເນາະ. ແລະໃຜທີ່ຢາກເທຣດຕາມຂ້ອຍກະຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ໂອເຄ ແລະບໍລິຫານທຶນຂອງຕົນເອງທຸກຄົນເນາະ ຕັ້ງເປົ້າໄດ້ເປົ້າເສຍໃຫ້ມັນຊັດເຈນເນາະ ເດີນເງິນໃຫ້ເປັນລະບຽບທຸກຄົນເນາະ ຫ້າມ all in ເດັດຂາດເນາະ ຂ້ອຍແນະນຳເລີຍເນາະ ຫ້າມ all in ເນາະທຸກຄົນເນາະ ເພາະວ່າ all in ນີ້ ສະບາຍດີ ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເດີເນາະ. ມາທຸກຄົນເນາະ ຮອບນີ້ຂ້ອຍຈະເທຣດກຣາຟຂອງດອດຄອຍເດີເນາະ. ມາ ອອເດີຕໍ່ໄປຈະເປັນອອເດີແລກເນາະ ຕາມທີ່ສັງເກດເບິ່ງທຸກຄົນເນາະ ຖ້າວ່າສອງເສັ້ນຕົວນີ້ເນາະ ຕັດກັນຂຶ້ນເນາະ ເຮົາຕາມຊື້ ຊື້ ຊື້ ຊື້ຂຶ້ນໄປເນາະ ເຫັນບໍ່ເນາະ ມັນຈະເປັນຂາຂຶ້ນແບບງາມໆເນາະ. ຫຼັງຈາກມັນຂຶ້ນມາສູງເນາະ ມັນຂຶ້ນມາສູງ ມັນຫ່າງອອກຈາກສອງເສັ້ນຕົວນີ້ ມັນຈະກັບລົງມາແດງເນາະ ຈະກັບລົງມາແດງ ເຫັນບໍ່ເນາະ. ແທ່ງທຽນໃດທີ່ຂຶ້ນໄປສູງເນາະ ຫ່າງອອກຈາກສອງເສັ້ນຕົວນີ້ ມັນຈະກັບລົງມາເນາະທຸກຄົນເນາະ. ເຫັນບໍ່ ຄືແທ່ງທຽນແດງທີ່ວ່າມັນລົງມາຍາວເນາະ ມັນຈະກັບຂຶ້ນໄປຂຽວເນາະ ມັນຈະດຶງເຂົ້າຫາສອງເສັ້ນຕົວນີ້ຢູ່ເລື້ອຍໆເນາະ ສຳລັບແທ່ງທຽນທຸກຄົນເນາະ. ໂອເຄທຸກຄົນເນາະ ສຳລັບຮອບນີ້ນີ້ ຂ້ອຍຈະໄປອອເດີລະ ຕົ້ນທຶນ 1000 ເດີທຸກຄົນເດີເນາະ ຕົ້ນທຶນ 1000 ປາຍເນາະ. ໂອເຄ ມາ ໄປອອເດີລະ 20 ຫຼຽນເດີເນາະ ເພື່ອເປັນການທີ່ວ່າໄດ້ຕາມເປົ້າໄວ້ທຸກຄົນເນາະ. ແຕ່ວ່າເຮົາກະບໍ່ພາດຫຼາຍໄມ້ເນາະ. ໂອເຄ ອອເດີແລກທຸກຄົນ ຂ້ອຍຕາມຂາຍເດີ ອອເດີແລກນີ້ຕາມຂາຍລົງມາກ່ອນເນາະ. ມາເບິ່ງນຳກັນເນາະ ແນວໂນ້ມຍັງເປັນຂາລົງຢູ່ທຸກຄົນເນາະ. ມາລຸ້ນເບິ່ງນຳກັນວ່າມັນຈະລົງມາຕໍ່ໄດ້ບໍ່ເນາະ. ຖ້າກໍລະນີທີ່ເສັ້ນຕົວນີ້ເນາະ ຍັງຕັດຂະໜານກັນລົງມາເນາະ ແມ່ນໃຫ້ເຮົາຕາມຂາຍລົງມາກ່ອນທຸກຄົນເນາະ ເຮົາຈະເທຣດຕາມເທຣດລົງມາກ່ອນເນາະ. ມາເບິ່ງນຳກັນເນາະ ຖ້າວ່າມັນກັບໂຕຂຶ້ນໄປນີ້ກະ ໂອ້ ມີໂອກາດຢູ່ທຸກຄົນເນາະ. ກະມາລຸ້ນເບິ່ງເນາະ ວ່າມັນຍັງເປັນແນວໂນ້ມຂາລົງບໍ່ເນາະ. ໂອ້ຍ ຍັງຊິຂຶ້ນໄປຕໍ່ຢູ່ເນາະ. ຈັ່ງໃດລູກ ອອເດີນີ້ລົງມາແດງບໍ່? ອຶບ ແດງໜ້ອຍກະແດງ. ໂອ້ຍ ປິດຂຽວຊ້ຳເວີຍ ບໍ່ຄ່ອຍງາມທຸກຄົນເນາະ. ມັນລົງມາສອງແດງເນາະ ລົງມາສອງແດງ ແລ້ວກະກັບຂຶ້ນໄປຂຽວເນາະ. ສະແດງວ່າກຣາຟຊ່ວງນີ້ກະອາດຈະເປັນໄຊເວທຸກຄົນເນາະ ອາດຈະບໍ່ເປັນແດງລົງມາຫຼາຍໄມ້ເນາະ. ໂອເຄ ຄູນເງິນຂຶ້ນໄປທຸກຄົນເນາະ. ພາດໄປ 20 ແລ້ວກະໄປ 40 ເນາະ. ຢ່າງໜ້ອຍກະເຮົາຕ້ອງເບິ່ງຕົ້ນທຶນຂອງເຮົາເນາະ ວ່າຈະຄູນໄດ້ຈັກໄມ້ທຸກຄົນເນາະ. ມີທຶນ ໂອເຄ ອອເດີນີ້ຂາຍອີກເດີ ຂາຍ ຂາຍ ຈະໄລ່ແຕ່ເວົ້າເນາະ ຂາຍເດີ ຂາຍ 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 ຕາມຂາຍລົງມາກ່ອນທຸກຄົນເນາະ ຕາມຂາຍລົງມາກ່ອນເນາະ. ກຣາຟໃນໂຊນນີ້ເນາະ ມີໂອກາດທີ່ຈະໄຊເວໄດ້ທຸກຄົນເນາະ. ມັນອາດຈະລົງມາແດງເນາະ ແລ້ວກະຂຶ້ນໄປຂຽວ ຂຶ້ນໄປຂຽວປຸບ ມັນອາດຈະສະຫຼັບລົງມາແດງອີກເນາະ. ມັນອາດຈະເປັນໄຊເວກ່ອນເນາະ ສຳລັບຊ່ວງນີ້ເນາະ. ແລະ ສອງເສັ້ນຕົວນີ້ກະຍັງຖືວ່າເປັນລັກສະນະແນວໂນ້ມຂາລົງທຸກຄົນເນາະ. ມັນຍັງບໍ່ຕັດກັນຂຶ້ນໄປເນາະ ມັນຍັງບົ່ງບອກເຖິງຂາຂຶ້ນບໍ່ໄດ້ເນາະ. ຖ້າงั้ນກະອາດຈະຊ່ວງໄຊເວເນາະ ລົງມາແລ້ວກະໄຊເວທຸກຄົນເນາະ. ໂອເຄ ວິນໄປເນາະ ໄມ້ທີສອງວິນໄປເນາະ. ໂອເຄ ປັບເງິນທຸກຄົນເນາະ. ບໍ່ມີໃຜທີ່ວ່າຈະເທຣດແລ້ວວິນຕະຫຼອດ ອອກບໍ່ທັນຫວາ. ໂອເຄ ມາ ດຽວຂ້ອຍຈະເອີ້ນປະມານ 10 ວິເດີທຸກຄົນເດີເນາະ. ຖ້າວ່າປ່ຽນແປງຕອນທ້າຍນີ້ກະອັນຕະລາຍຢູ່ເນາະ. ໂອເຄ ມາ ໂອເຄທຸກຄົນເນາະ ຂ້ອຍໄປເລີຍ ອອເດີນີ້ຂາຍເລີຍເດີເນາະ. ຕາມໄດ້ສວນໄດ້ເລີຍເນາະ ເລືອກທີ່ຈະຕາມ ເລືອກທີ່ຈະສວນເນາະ ຂ້ອຍຂາຍເລີຍເນາະ. ຕອນທ້າຍມັນອາດຈະປ່ຽນກະແປງກະມີເນາະ. ໂອ້ ຂຶ້ນໄປສູງເນາະທຸກຄົນເນາະ. ໂອເຄ ມາ ອອເດີນີ້ກະຄືເວົ້າທຸກຄົນເນາະ ຖ້າວ່າມັນຂຶ້ນມາເນາະ ຂຶ້ນມາປະມານນີ້ ອາດຈະກັບຂຶ້ນໄປເນາະ ກັບລົງມາໄດ້ເນາະ ກັບລົງມາໄດ້ຢູ່ ຖ້າວ່າມັນເປັນໄຊເວເນາະ. ໂອ້ ສະແດງວ່າມັນກັບຂຶ້ນໄປເນາະ. ໂອເຄ ການອອກອອເດີໄວຈົນເກີນໄປທຸກຄົນເນາະ ມັນກະແນ່ນອນເນາະ. ໂອເຄ ຈັ່ງໃດ ລົງມາໄດ້ບໍ່? ໂອ້ ໜ້າຈະລົງມາບໍ່ໄດ້ທຸກຄົນ ອາດຈະຂຶ້ນຂຽວແລ້ວກະລົງແດງ ອາດຈະຂຶ້ນຂຽວແລ້ວກະລົງແດງເນາະ ສຳລັບໂຊນນີ້ເນາະ. ໂອເຄ ມາ ຖ້າກໍລະນີທີ່ທຸກຄົນເນາະ ມັນອາດຈະຂຶ້ນໄປເນາະ ຂຶ້ນໄປສູງເນາະ ມັນກະກັບໂຕລົງມາໄດ້ເນາະ. ໂອເຄ ຄູນເງິນເນາະ ຄູນເງິນໄປ 40 ເນາະ. ອໍເດີນີ້ທຸກຄົນເນາະ ຖ້າວ່າມັນຂຶ້ນມາສູງແບບນີ້ເດີເນາະ ຂ້ອຍມັກຂາຍເດີ. ໂອເຄ ຂາຍ ຕາມໄດ້ສ່ວນໄດ້ທຸກຄົນ ຕາມໄດ້ສ່ວນໄດ້ເນາະ. ຂ້ອຍກົດອອກອໍເດີໄວ້ນີ້ ຕອນທ້າຍມັນປ່ຽນທຸກຄົນເນາະ ແທ່ງທຽນມັນປ່ຽນ ມັນກໍເລີຍເຮັດໃຫ້ບໍ່ເປັນໄປຕາມການວິເຄາະເນາະ. ຂ້ອຍກໍເລີຍ ສ່ວນຫຼາຍເນາະ ຂ້ອຍເທຣດຄົນດຽວ ຂ້ອຍຈະບໍ່ກົດໄວເນາະທຸກຄົນເນາະ ປະມານ 3 ວິຂ້ອຍຈັ່ງກົດເນາະ. ແຕ່ວ່າຢູ່ໃນມີດຕິ້ງແນ່ນອນທຸກຄົນເນາະ ຂ້ອຍກົດຊ້າປານນັ້ນນີ້ ທຸກຄົນອອກອໍເດີບໍ່ທັນເນາະ. ບ້າ ຂຶ້ນສູງແທ້ ບໍ່ໄດ້ຕິ ກັບໂຕໄປເທຣນຂາຂຶ້ນລະທຸກຄົນ. ໂອ້ຍ ລົງມາພັກໂຕກ່ອນໄດ້ບໍ່ລູກ? ໂຕຂຶ້ນສູງແທ້ເນາະ. ໂອ້ ສາມ ໂອ້ ທຸກຄົນເນາະ ສະແດງວ່າ ອີກໜ້ອຍໜຶ່ງ ໂອ້ ໂອ້ ທຸກຄົນເນາະ ເກືອບລົງມາບໍ່ໄດ້ເນາະ ພັກໂຕໄດ້ເສີຍເນາະ ອໍເດີນີ້ ສາມຂຽວທຸກຄົນເນາະ ລົງມາແດງໜຶ່ງເນາະ ປາດ ໂອເຄ ສະແດງວ່າກຣາຟນີ້ເລີ່ມທີ່ຈະເປັນຂາຂຶ້ນທຸກຄົນເນາະ ເລີ່ມທີ່ຈະເປັນຂາຂຶ້ນແລ້ວເດີ. ໂອເຄ ປັບເງິນເນາະ ມາ ອໍເດີນີ້ທຸກຄົນເນາະ ໂອເຄ ຕາມຊື້ເດີ ບາດນີ້ເດີ ຕາມຊື້ເດີ ຕາມຊື້ຂຶ້ນໄປເນາະ ແຕ່ວ່າບໍ່ຄ່ອຍງາມປານໃດເດີ ອໍເດີນີ້ບໍ່ຄ່ອຍງາມເນາະ. ສາເຫດທີ່ວ່າຕາມຊື້ທຸກຄົນເນາະ ເສັ້ນສີສົ້ມເນາະ ມັນຕັດເສັ້ນສີຟ້າຂຶ້ນໄປເນາະ ມັນບົ່ງບອກເຖິງແນວໂນ້ມຂາຂຶ້ນເນາະ ຂ້ອຍກໍເລີຍຂໍຕາມຊື້ຂຶ້ນໄປໃນອໍເດີນີ້ເດີທຸກຄົນເດີເນາະ. ຖ້າວ່າເສັ້ນສີສົ້ມຕັດຂຶ້ນປຶບເນາະ ເຮົາຈະຕາມຊື້ເລີຍເນາະ ເຮົາຈະຕາມຊື້ເລີຍ. ດຽວຮັບທີມງານເຂົ້າມາເພີ່ມເນາະ. ໂອເຄ ນຳທິບບອຍເນາະ ໂອເຄ ມາລຸ້ນເບິ່ງນຳກັນ ຢ່າໄດ໋ ນິ່ງໄວ້ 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 ຂຽວໜ້ອຍ ຫັ້ນນາ ທຸກຄົນເນາະ ເປັນຄືມື້ກີ້ນີ້ເລີຍເນາະ ລົງມາເສີຍເນາະ ສະຫຼັບເນາະ ສະຫຼັບລົງມາເນາະ ປ້າ ໂອ້ ແທ່ງທຽນແບບນີ້ເຮົາກໍເຄີຍເຈີທຸກຄົນເນາະ ສ່ວນຫຼາຍບໍ່ຄ່ອຍເຫັນເນາະ ເຈີແທ່ງທຽນແບບນີ້ເນາະ. ໂອເຄ ບໍ່ເປັນຫຍັງເນາະ ມາປັບເງິນ ສະແດງວ່າມັນອາດຈະເປັນຂາຂຶ້ນ ແຕ່ມັນອາດຈະສະຫຼັບເນາະທຸກຄົນເນາະ. ໂອເຄ ມາ ອໍເດີນີ້ 40 ໂອເຄ ຕາມຊື້ອີກ ມາ ຕາມຊື້ອີກເລີຍເດີ ຕາມຊື້ອີກ. ແຮ່ງຊື້ບໍ່ຄ່ອຍຫຼາຍທຸກຄົນເນາະ ແຮ່ງຊື້ບໍ່ຄ່ອຍຫຼາຍເນາະ ມັນຂຶ້ນໄປແລ້ວກໍມັນສະຫຼັບລົງແດງເນາະ ຂຶ້ນໄປແລ້ວກໍມັນຢາກນິ່ງ ແລ້ວກໍກັບລົງມາເນາະ ກັບລົງມາເນາະ. ມາລຸ້ນເບິ່ງນຳກັນເດີເນາະ ວ່າມັນຈະຂຶ້ນໄປຂຽວຈັກສອງສາມໄມ້ຕິດຕໍ່ກັນໄດ້ບໍ່ເນາະ. ຕອນນີ້ມັນເປັນແທ່ງທຽນສະຫຼັບເນາະທຸກຄົນເນາະ ເຫັນບໍ່ ຂຶ້ນຂຽວມາ ໂຕນີ້ລົງແດງ ຂຽວມາ ໂຕນີ້ລົງແດງອີກເນາະ. ອ້າວ ຈັ່ງໃດລູກ ຂຶ້ນໄປຕິ ອີກໜ້ອຍໜຶ່ງ ໂອເຄ ຂຽວ ຈັ່ງຊີ້ລະບໍ ເປັນຂາຂຶ້ນມັນຕ້ອງມີຂຽວຈັກໄມ້ທຸກຄົນເນາະ. ຖ້າວ່າເຮົາຢາກຕາມຊື້ກໍຕ້ອງຕາມເນາະ ຕ້ອງຕາມໄປໃຫ້ສຸດເນາະ ຕ້ອງຕາມໄປໃຫ້ສຸດ. ໂອເຄ ຮັບທີມງານເຂົ້າມາເພີ່ມແປັບໜຶ່ງເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເດີເນາະ ສະບາຍດີເດີ ເທຣດກຣາຟຂອງດອດຄອຍເນາະ. ສະບາຍດີຈ້າມື້ນີ້. ໂອເຄ ປັບເງິນໄປຕໍ່ ໄມບໍ່ໄດ້ຍິນ. ໂອເຄ ມາ ອໍເດີນີ້ທຸກຄົນ ຕາມຊື້ອີກເດີ. ເອົາ ຂ້ອຍຈະເອີ້ນໄວແດ່ຊ່ວງນີ້ເນາະ ເຖິງແມ່ນວ່າຕອນທ້າຍມັນຈະປ່ຽນກໍຢ່າມັນເນາະ ຄູນເງິນເອົາ ຄູນເງິນເອົາເນາະ. ໂອເຄ ມາລຸ້ນເບິ່ງນຳກັນທຸກຄົນເນາະ. ສອງເສັ້ນໂຕນີ້ຕັດແລ້ວກະຂະໜານກັນຂຶ້ນໄປນີ້ ວ່າມັນຈະເປັນແນວໂນ້ມຂາຂຶ້ນງາມໆບໍ່ເນາະ ມັນຈະເປັນເທຣນຂາຂຶ້ນງາມໆຄືທີ່ຜ່ານມາບໍ່ເນາະ. ຖ້າວ່າເສັ້ນຕັດປຶບເນາະທຸກຄົນເນາະ ບາງຄົນນີ້ ໂອ້ ຕາມຂາຍ ຂາຍ ຂາຍ ມັນຊິຂາຍ ມັນຊິລົງມາທຸກຄົນເນາະ ມັນເປັນເທຣນຂາຂຶ້ນເດ້ ມັນຕ້ອງມີຂຽວມາຫຼາຍ ເຫັນບໍ່ເນາະ. ຖ້າງານນີ້ສັງເກດເທຣນໃຫ້ເປັນທຸກຄົນເນາະ ແລະ ສອງເສັ້ນໂຕນີ້ແຫຼະທີ່ຂ້ອຍນຳໃຊ້ເນາະ ສັງເກດເບິ່ງແນວໂນ້ມ ເບິ່ງເທຣນຊັດເຈນທຸກຄົນເນາະ. ໂອເຄ ງາມໆເລີຍ ອໍເດີນີ້ ເຫັນບໍ່ທຸກຄົນ ເສັ້ນຕັດຂຶ້ນປຶບເນາະ ອາດຈະລົງມາແດງສອງໄມ້ເນາະ ແຕ່ວ່າໂຕນີ້ກໍຂຶ້ນໄປຂຽວເນາະ. ໂອເຄ ຈັ່ງໃດລູກ ກຳໄລຮອດຕາມເປົ້າແລ້ວບໍ່? ຍັງເນາະທຸກຄົນເນາະ ຍັງອີກໄມ້ໜຶ່ງໄດ້ຕາມເປົ້າເດ້. ການເທຣດບໍ່ຈຳເປັນຕ້ອງໃຊ້ເວລາດົນເນາະ ບໍ່ຈຳເປັນຕ້ອງໃຊ້ເວລາດົນ. ໂອເຄທຸກຄົນເນາະ ຖ້າວ່າມັນລົງມາແດງແບບນີ້ເດີເນາະ ໂອເຄ ຄ່ອຍຕາມຊື້ອີກ ມາ ຕາມຊື້ອີກເດີເນາະ. ກໍລະນີທີ່ສອງເສັ້ນໂຕນີ້ເດີທຸກຄົນ ມັນຍັງຂະໜານກັນຂຶ້ນໄປເນາະ ມັນຍັງຢູ່ໃກ້ກັນນີ້ ຂ້ອຍຈະຕາມຊື້ກ່ອນເນາະ. ຖ້າວ່າມັນເປັນຂະໜານກັນຂຶ້ນໄປແລ້ວ ມັນເລີ່ມຫ່າງອອກຈາກກັນເນາະທຸກຄົນເນາະ ຄືລັກສະນະແບບນີ້ ເຫັນບໍ່ ທີ່ຜ່ານມາເດີ ທຸກຄົນສັງເກດເຫັນແລ້ວເນາະ. ຖ້າວ່າມັນຫ່າງອອກຈາກກັນເນາະ ແທ່ງທຽນຂຽວແບບຂຶ້ນມາສູງເນາະ ມັນສູງ ມັນຫ່າງອອກຈາກສອງເສັ້ນໂຕນີ້ ມັນຈະກັບລົງມາແດງເນາະ. ແຕ່ວ່າໂຕນີ້ນີ້ ມັນຍັງບໍ່ທັນໄດ້ຫ່າງອອກຈາກສອງເສັ້ນເນາະ ມັນຍັງຂຶ້ນມາບໍ່ສູງປານໃດເນາະ ມີໂອກາດທີ່ຈະຂຶ້ນຂຽວຕໍ່ໄດ້ເນາະ ກໍເລີຍເຮັດໃຫ້ຕັດສິນໃຈທີ່ຈະຕາມຊື້ຂຶ້ນໄປເນາະ. ວິນງາມໆເລີຍເນາະ ເຕັມເລີຍເນາະ. ແປັບດຽວທຸກຄົນເນາະ ກຳໄລມາແລ້ວ ຕາມເປົ້າແລ້ວເນາະ ແປັບດຽວເທົ່ານັ້ນເນາະ. ຖາມວ່າເຮົາເທຣດແບບຊັດເຈນເລີຍເນາະ ເຕັກນິກຂອງເຮົາຊັດເຈນເນາະ ເຮົາໝັ້ນໃຈ ການເດີນເງິນຂອງເຮົາ ເຮົາກໍໝັ້ນໃຈເນາະ ຕັ້ງເປົ້າໝາຍເຮົາກໍຊັດເຈນເນາະ. ໂອເຄ ດຽວເບິ່ງກ່ອນເນາະ ປຶບ ໂອເຄ 205 ຫຼຽນ ເຫັນບໍ່ທຸກຄົນ? ສະແດງວ່າຮອບນີ້ນີ້ບວກມາ 90 ໂອເຄເນາະ ປະມານ 93 ທຸກຄົນເນາະ 93 ຫຼຽນ ບໍ່ແມ່ນຕິເນາະ 87 ໂອເຄ ອໍ ໂອເຄ ທຸກຄົນເນາະ ໄດ້ລະ ມາ 98 ຫຼຽນ ທຸກຄົນເນາະ 98 ຫຼຽນ ໂອເຄ ມາ ອຶບ ດຽວຈະໄປຕໍ່ກໍໄດ້ທຸກຄົນເນາະ ເວລາຍັງເຫຼືອອີກ ໂອ້ ໃຊ້ເວລາເທຣດບໍ່ດົນເນາະ ແປັບດຽວໄດ້ຕາມເປົ້າເລີຍ. ຫຼືວ່າທຸກຄົນມີຕົວໃດຢາກຖາມບໍ່ເນາະ ລອງເປີດໄມຖາມໄດ້ເນາະ ສຳລັບເຕັກນິກການເທຣດແບບໃດໃຫ້ເທຣດຕາມເທຣນເນາະ. ຫຼາຍໆຄົນນີ້ ໂອ້ ເທຣດຕາມເທຣນບໍ່ເປັນເນາະ ມັນເປັນເທຣນຂາຂຶ້ນ ພາກັນຕາມຂາຍ ຂາຍ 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 ຄູນເງິນຂຶ້ນໄປເນາະ ຫ້າຫົກໄມ້ເນາະ ມັນກໍບໍ່ວິນແລທຸກຄົນເນາະ. ເອົາວ່າເຮົາສັງເກດເທຣນໃຫ້ມັນເປັນເນາະ ແນວໂນ້ມມັນເປັນເນາະ. ໂອເຄ ອາຈານເນາະ ຂໍຖາມ ໂອເຄ ເວລາອາຈານແບບຕິດລົບຫຼາຍໆ ອາຈານຄວບຄຸມອາລົມແບບໃດເນາະ? ໂອເຄເນາະ ຕິດລົບຫຼາຍໆເນາະ ຂ້ອຍກໍເຄີຍຕິດລົບເນາະ ເທື່ອກ່ອນຫັ້ນເນາະ ຂ້ອຍຕິດລົບໄປເນາະ. ຄືການຕິດລົບຫຼາຍໆນີ້ ເຮົາຕ້ອງຄວບຄຸມອາລົມຕົວເອງແບບໃດເນາະ? ຄືຕົວນີ້ນີ້ ແນ່ນອນທຸກຄົນເນາະ ເຮົາຕ້ອງຢຸດເນາະ ຢຸດເທຣດກ່ອນ ຢຸດຢູ່ກັບກຣາຟເນາະ ໃຫ້ເຮົາໄປຄິດເບິ່ງດີໆກ່ອນເນາະ ວ່າເຮົາເທຣດແບບໃດຄືຕິດລົບ ເຮົາໃຊ້ເຕັກນິກຕົວໃດ ເຮົາຄືເທຣດເສຍ ກຣາຟມັນເປັນແບບໃດ ເຮົາຄືເທຣດເສຍ ເຮົາວິເຄາະຈາກຕົວໃດເນາະ ຕະຫຼາດມັນເປັນແບບໃດ ເຮົາເດີນເງິນແບບໃດເນາະ ເຮົາຕ້ອງໄປຄຳນວນເຖິງຈຸດຜິດພາດຂອງເຮົາເນາະ. ໃຫ້ເຮົາຕັ້ງສະຕິແລ້ວໄປເບິ່ງວ່າເຮົາເທຣດຈັ່ງໃດມັນຄືເສຍເນາະ. ໃຫ້ໄປຈົດເກັບກຳລາຍລະອຽດເນາະ ແລ້ວກໍເບິ່ງຄືນເນາະ. ແລະ ບັດນີ້ເນາະ ຫຼັງຈາກທີ່ເຮົາເຫັນແລ້ວເນາະ ເຮົາຜິດພາດຈາກຕົງນີ້ເນາະ ເຮົາຫາວິທີແກ້ໄຂເນາະ ເຮົາຫາວິທີແກ້ໄຂຂໍ້ຜິດພາດນັ້ນເນາະ. ຕົວຢ່າງເດີເນາະ ຕົວຢ່າງວ່າເຮົາເທຣດສວນເທຣນເນາະ ມັນເປັນເທຣນຂາຂຶ້ນງາມໆເລີຍເນາະ ຂາຂຶ້ນງາມໆເລີຍ ເຮົາຕາມຂາຍ ຂາຍ ຂາຍ ຄູນເງິນຂຶ້ນໄປຈັ່ງໃດກໍບໍ່ວິນເນາະ ມັນຂຽວມາຫຼາຍໄມ້ເດ້ ເຮັດໃຫ້ເສຍ ເຮັດໃຫ້ຕິດລົບໄປຫຼາຍເນາະ. ເຮົາຄູນໄປເນາະ ພອດເປັນພັນກໍເບິດເນາະ. ເຮົາຮູ້ແລ້ວ ໂອ້ ເປັນຍ້ອນວ່າເຮົາເທຣດສວນເທຣນເນາະ. ແລະ ບາດນີ້ນີ້ ເຮົາຈະເຮັດຈັ່ງໃດໃຫ້ແກ້ພອດຕົວນັ້ນ ຫຼືວ່າຢາກໄດ້ຕົ້ນທຶນທີ່ເສຍໄປກັບມາ ທຸກຄົນເນາະ ຢາກໄດ້ຕົ້ນທຶນທີ່ເສຍໄປກັບມາ ແນ່ນອນເນາະ. ບາດນີ້ນີ້ໃຫ້ເຮົາວາງແຜນ ໃຫ້ເຮົາວາງແຜນວ່າ ຕົວຢ່າງວ່າຕິດລົບໄປ 1000 ຫຼຽນເດີທຸກຄົນເດີເນາະ ຕົວຢ່າງວ່າຕິດລົບໄປ 1000 ຫຼຽນເນາະ ໃຫ້ທຸກຄົນວາງແຜນເນາະ ໃຫ້ເກັບກຳໄລນີ້ມື້ລະ 50 ຫຼຽນເນາະ ໃຊ້ຕົ້ນທຶນນີ້ຈັກປະມານ 300 ຫາ 500 ນີ້ໄດ້ຢູ່ເນາະ ເພາະວ່າເຮົາຕິດລົບໄປເປັນພັນໄດ໋ເນາະ ຫຼືຕົ້ນທຶນ 100 ເດີທຸກຄົນເດີເນາະ ຕົ້ນທຶນ 100 ນີ້ສາມາດທີ່ຈະສ້າງກຳໄລໄປຮອດພັນໄດ້ເນາະ ແຕ່ວ່າຕ້ອງອາໄສໄລຍະເວລາເດີ 100 ນີ້ໃຫ້ເກັບເອົາເນາະ ຮອບລະ 20 ຫຼຽນພໍເນາະ. ຫຼາຍໆຄົນກໍມີໂອກາດທີ່ຈະເຮັດໄດ້ເນາະ ຕົ້ນທຶນ 100 ເກັບຮອບລະ 20 ຫຼຽນ ມື້ໜຶ່ງເຂົ້າໄປເທຣດປະມານສາມຮອບ ທຸກຄົນໄດ້ມື້ລະ 60 ຫຼຽນແລ້ວເນາະ ມື້ລະ 60 ຫຼຽນເນາະ 10 ມື້ທຸກຄົນໄດ້ 600 ຫຼຽນແລ້ວ ເຫັນບໍ່ທຸກຄົນ? ພຽງແຕ່ 20 ມື້ເນາະ ທຸກຄົນໄດ້ກຳໄລ 1,200 ຫຼຽນ ເຫັນບໍ່? ມັນເກີດຈາກຕົ້ນທຶນ 100 ຫຼຽນເທົ່ານັ້ນເນາະ ທີ່ວ່າທຸກຄົນປັ້ນເອົາຮອບລະ 20 ຫຼຽນ ມື້ໜຶ່ງເຂົ້າໄປເທຣດສາມຮອບ ເຮົາມີແຜນການທີ່ຊັດເຈນລະແມ່ນບໍ່? ແຜນເປັນຮອບເນາະ ແຜນເປັນມື້ ແລ້ວກະແຜນເປັນທີ່ວ່າ 10 ມື້ 20 ມື້ ທຸກຄົນກໍໄດ້ກຳໄລກັບຄືນມາເນາະ. ແບບນີ້ເນາະທຸກຄົນເນາະ ແລະ ສຳຄັນເດີ ຕົວທີ່ເຮົາເທຣດເສຍ ເຮົາເທຣດຜິດພາດ ຢ່າເຮັດແບບເກົ່າເນາະ ຢ່າເທຣດເສຍແບບເກົ່າ. ບາງຄົນນີ້ເທຣດໄປເທຣດມາ ອັດຕາການຊະນະສູງເນາະ ໄປ all in ບາດທ້າຍເນາະ ເບິດເລີຍເນາະ ມື້ໜ້າມາ ປະ ໄມ້ນີ້ໝັ້ນໃຈເນາະ all in ຊະອີກເນາະ ຫາຍແວັບໄປກັບຕາທຸກຄົນເນາະ. ເຮັດຄືເກົ່າແບບນີ້ນີ້ ໂອ້ ຈັ່ງໃດກໍບໍ່ມີກຳໄລທຸກຄົນ. ເຮົາຕ້ອງຮຽນຮູ້ຈາກຄວາມຜິດພາດເນາະ ແລະ ຄວາມຜິດພາດກໍບໍ່ໄດ້ໝາຍຄວາມວ່າເຮົາຈະຮຽນສະເພາະແຕ່ຄວາມຜິດພາດຂອງເຮົາເນາະ. ເວລາທີ່ທຸກຄົນເຂົ້າຮ່ວມມີດຕິ້ງເນາະ ເຫັນອາຈານເພິ່ນເນາະ ຫຼືວ່າຄົນອື່ນທຸກຄົນເຂົາເທຣດເສຍ ທຸກຄົນກໍເບິ່ງວ່າເສຍຍ້ອນຫຍັງເນາະ. ເຮົາຮຽນຮູ້ຈາກຄວາມຜິດພາດຂອງຄົນອື່ນໄດ້ທຸກຄົນເນາະ. ແລະ ຮອບນີ້ກໍຄືກັນເດີ ທຸກຄົນເຂົ້າມາຮ່ວມມີດຕິງເນາະ ທຸກຄົນຮູ້ວ່າຂ້ອຍເທຣດຈັ່ງໃດຄືມີກຳໄລ ທຸກຄົນຮູ້ແລ້ວເນາະ ທຸກຄົນກໍລອງເອົາໄປສຶກສາ ເອົາໄປເທຣດຕາມເບິ່ງເນາະທຸກຄົນເນາະ ວ່າ ຮອບນີ້ຂ້ອຍເທຣດຕາມເທຣນເນາະ ຂ້ອຍສັງເກດເບິ່ງແນວໂນ້ມຂອງຕະຫຼາດໄດ້ເນາະ ໂອເຄ ຊ່ວງນີ້ມັນເປັນເທຣນຂາຂຶ້ນ ຂ້ອຍຕາມຊື້ຂຶ້ນໄປເນາະ ຕາມຊື້ຂຶ້ນໄປ ມັນກໍວິນ ເຫັນບໍ່ ມັນກໍວິນມາທຸກຄົນເນາະ ອາດຈະມີພາດແດ່ ແຕ່ວ່າວິນມາເນາະ ສ່ວນຫຼາຍຖ້າວ່າມັນເປັນຂາຂຶ້ນ ມັນຕ້ອງເປັນຂຽວມາຫຼາຍໄມ້ເນາະ ນີ້ແຫຼະເນາະ ເຮົາເຂົ້າຮ່ວມມີດຕິງເນາະ ເຂົ້າໄປເບິ່ງຄລິບຂອງຫຼາຍໆຄົນເນາະ ເຮົາສາມາດທີ່ຈະເບິ່ງ ແລະ ເອົາເປັນຄວາມຮູ້ໄດ້ທຸກຄົນເນາະ ບໍ່ສະເພາະແຕ່ຮຽນຮູ້ຈາກຄວາມຜິດພາດຂອງຕົນເອງເນາະ ຂອງຄົນອື່ນເຮົາກໍຮຽນຮູ້ໄດ້ ເຂົາເທຣດເສຍຍ້ອນຫຍັງ all in ເສຍ ທຸກຄົນກໍບໍ່ all in ແນ່ ມັນຈະເປັນລັກສະນະແບບນີ້ທຸກຄົນເນາະ ເຮົາຕ້ອງວາງແຜນເກັບໄມ້ເດີ ຕົ້ນທຶນທີ່ເສຍໄປນີ້ຖືວ່າເປັນການຈ່າຍຄ່າຄອດຮຽນທຸກຄົນເນາະ ຜິດພາດໄປແລ້ວເດ້ ເຮົາຊື້ບົດຮຽນ ເວົ້າແລ້ວກັນເນາະທຸກຄົນເນາະ ໃຫ້ວາງແຜນເກັບກຳໄລໃໝ່ເລີຍເນາະ ເກັບມື້ລະໜ້ອຍເນາະ ເອົາຕາມຄວາມສາມາດເນາະ ຢ່າຟ້າວເອົາຕາມຄວາມຢາກໄດ້ເນາະ ແຕ່ລະຄົນກໍ ສະບາຍດີອາຈານ ໂອເຄ ແຕ່ລະຄົນກໍແມ່ນເນາະ ຢາກໄດ້ກຳໄລຫຼາຍເບິດທຸກຄົນເນາະ ແຕ່ຄວາມສາມາດຂອງເຮົາຍັງເຮັດບໍ່ໄດ້ເດ້ ເຮົາຕ້ອງເກັບມື້ລະໜ້ອຍກ່ອນເນາະ ເອົາໃຫ້ມັນໄດ້ກ່ອນເນາະ ຄືມີທີມງານຖາມເດ້ ເທຣດຈັ່ງໃດໃຫ້ມີກຳໄລ ຂ້ອຍແນະນຳໄປວ່າ ເທຣດເອົາມື້ລະ 1 ຫຼຽນເນາະ 1 ຫຼຽນກໍຄືກຳໄລເດ້ ແມ່ນບໍ່ລະ? ບໍ່ວ່າຕິເທຣດມື້ລະ 1 ຫຼຽນຍັງບໍ່ໄດ້ ບາງຄົນວ່າມັນໜ້ອຍໂພດ ມັນໜ້ອຍ ແຕ່ວ່າຄວາມສາມາດຂອງເຮົາເຮັດໄດ້ພຽງແຕ່ 1 ຫຼຽນເດ້ ເຮົາຢາກໄດ້ມື້ລະ 1000 ຫຼຽນ ແຕ່ວ່າເຮົາຍັງເຮັດບໍ່ໄດ້ເດ້ ເຮົາຕ້ອງເອົາມື້ລະ 1 ຫຼຽນກ່ອນ ທຸກຄົນເນາະ ເບິ່ງຕາມຄວາມສາມາດເນາະ ຊິເບິ່ງຕາມຄວາມຢາກໄດ້ຢ່າງດຽວມັນກໍບໍ່ແມ່ນເນາະ ຖາມວ່າຂ້ອຍຢາກໄດ້ຫຼາຍບໍ່? ໂອ້ ຂ້ອຍກໍຢາກໄດ້ຫຼາຍເນາະ ຢາກໄດ້ມື້ລະ 10000 ຫຼຽນ ມັນເຮັດບໍ່ໄດ້ເດ້ຊະ ກໍເລີຍຕ້ອງເກັບເອົາມື້ລະໜ້ອຍກ່ອນ ທຸກຄົນເນາະ ນີ້ແຫຼະສິ່ງສຳຄັນເນາະ ແມ່ນ ຄວາມໂລບນີ້ ແຕ່ລະຄົນມີໝົດຄວາມໂລບເນາະ ອີ່ຫຼີ ກຳໄລມື້ລະ 100 ມື້ລະ 200-300 ໃຜກໍຢາກໄດ້ເນາະ ແຕ່ຄວາມສາມາດມັນຍັງເຮັດບໍ່ໄດ້ ທຸກຄົນເນາະ ເຮົາຕ້ອງຄອຍຮຽນຮູ້ ຄອຍເກັບປະສົບການໄປເນາະ ຈຶ່ງຈະເກັ່ງໄດ້ ທຸກຄົນເນາະ ເຮົາຮຽນໜັງສືຄືກັນແຫຼະ ມີບໍ່ຄົນທີ່ວ່າເຂົ້າໄປຮຽນໜັງສືອາທິດດຽວລະເປັນໝົດເລີຍເນາະທຸກຄົນ ອ່ານໄດ້ໝົດ ອ່ານອອກຂຽນໄດ້ ບໍ່ແມ່ນເນາະ ເຮົາຮຽນມາຈັກປີເຮົາຈັ່ງຊິໄດ້ເນາະ ການທີ່ຈະເຂົ້າມາລົງທຶນໃນອາຊີບນີ້ກໍຄືກັນເນາະ ຕ້ອງອາໄສໄລຍະເວລາເນາະ ຮຽນຮູ້ໄປທຸກຄົນເນາະ ນີ້ແຫຼະສິ່ງສຳຄັນເນາະ ສຳລັບຊື່ຊ່ອງ YouTube ເດີທຸກຄົນເດີເນາະ ພິມໃຫ້ແລ້ວເນາະ ວັນນາເທຣດເດີເນາະ ທຸກຄົນກໍລອງເຂົ້າໄປຕິດຕາມເນາະ ຄລິບຂ້ອຍກໍເອົາລົງດູຢູ່ເນາະ ຊ່ວງນີ້ເນາະ ເອົາມີດຕິງເຫລອ ອ້າຍວັນນາ? ແມ່ນ ໄດ້ກຳໄລຕາມເປົ້າແລ້ວເດ້ຈ້ະ ເຮັດຈັ່ງໃດ? ໂອ້ ແປັບດຽວນະ.